ທ່ານ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ໄດ້ລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ປະຈຳປີ 2026 ຂອງອົງການກວດກາແຫ່ງລັດ, ລາຍງານຜົນການກວດກາຕາມຜົນການກວດສອບປີ 2023 ຂອງອົງການກວດກາແຫ່ງລັດ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 14 ພະຈິກນີ້, ໂດຍທ່ານໄດ້ກ່າວວ່າ ແຜນເຄື່ອນໄຫວປີ 2026 ອົງການກວດກາແຫ່ງລັດ ຈະສືບຕໍ່ຄົ້ນຄວ້າຄຳຮ້ອງຄຳສະເໜີຈຳນວນ 56 ສະບັບໃຫ້ສຳເລັດ, ພ້ອມທັງເອົາໃຈໃສ່ຄົ້ນຄວ້າຄຳຮ້ອງຄຳສະເໜີຂອງສະມາຊິກພັກ, ພະນັກງານ, ລວມທັງປະຊາຊົນ ເພື່ອໃຫ້ພາກສ່ວນກ່ຽວຂ້ອງນຳໄປແກ້ໄຂໂດຍໄວ. ໂຄສະນາເຜີຍແຜ່ເອກະສານການແຈ້ງຊັບສິນ, ເອກະສານຕ້ານການສໍ້ລາດບັງຫຼວງ, ຂຶ້ນຫ້ອງບັນຍາຍ ແລະ ຈັດກິດຈະກຳຕ່າງໆ. ສືບຕໍ່ດຳເນີນການສືບສວນສອບສວນສີ່ເປົ້າໝາຍ ໃຫ້ໄດ້ສະຫຼຸບສົ່ງໄອຍະການ, ສືບຕໍ່ດຳເນີນການກວດກາຫົກວຽກໃຫ້ສຳເລັດຄື: ໜຶ່ງ, ສືບຕໍ່ກວດກາໂຄງການລົງທຶນຂອງລັດຢູ່ນະຄອນຫຼວງວຽງຈັນ ຈຳນວນ 58 ໂຄງການ. ສອງ, ສືບຕໍ່ກວດກາເຂດເສດຖະກິດພິເສດທີ່ຍັງບໍ່ສຳເລັດຫ້າເຂດ. ສາມ, ສືບຕໍ່ກວດກາການນຳເຂົ້າພາຫະນະຊົ່ວຄາວ, ຍົກເວັ້ນພາສີອາກອນ ແລະ ການເສຍພາສີອາກອນ 1% ຕາມນະໂຍບາຍສົ່ງເສີມການລົງທຶນ. ສີ່, ສືບຕໍ່ກວດກາຖານລາຍຮັບຫົວໜ່ວຍທຸລະກິດທັງພາຍໃນ ແລະ ຕ່າງປະເທດ ແລະ ຖານລາຍຮັບຫົວໜ່ວຍວິຊາການຂອງອົງການບໍລິຫານລັດ. ຫ້າ, ສືບຕໍ່ກວດກາການອອກໃບຕາດິນ ແລະ ການເສຍພາສີທີ່ດິນ. ຫົກ, ກວດກາກອງສະໜາມບິນລາວ ແລະ ກອງຈະລາຈອນທາງອາກາດລາວ. ພ້ອມກັນນັ້ນ, ກໍສືບຕໍ່ດຳເນີນການກວດກາຄື: ໜຶ່ງ, ສືບຕໍ່ກວດກາຄຸ້ມຄອງ ແລະ ນຳໃຊ້ເງິນກູ້ຢືມຂອງລັດຖະບານ ມາຈັດຕັ້ງປະຕິບັດໂຄງການໃນຮູບແບບ EPC ໃນຂອບເຂດທົ່ວປະເທດ, ລວມທັງບ່ວງເພື່ອປັບປຸງກໍ່ສ້າງລະບົບນ້ຳປະປາດົງໝາກຄາຍ 2. ສອງ, ສືບຕໍ່ການກວດການຳເຂົ້າ ແລະ ຄຸ້ມຄອງສານເຄມີ. ສາມ, ສືບຕໍ່ກວດກາຄຸ້ມຄອງຊັບສິນຂອງລັດ, ການເຊົ່າສຳປະທານຊັບສິນ ແລະ ທີ່ດິນຂອງລັດ. ສີ່, ສືບຕໍ່ຕິດຕາມ, ຊຸກຍູ້ການຈ່າຍເງິນຊົດເຊີຍໃຫ້ປະຊາຊົນທີ່ຖືກຜົນກະທົບຈາກໂຄງການທາງລົດໄຟລາວ-ຈີນ ແລະ ວຽກອື່ນໆ ຕາມພາລະບົດບາດ ແລະ ຕາມການມອບໝາຍ ແລະ ວຽກງານອື່ນໆ. ພ້ອມນັ້ນ, ຕິດຕາມຊຸກຍູ້ແກ້ໄຂຜົນຂອງການກວດກາ ບັນດາເປົ້າໝາຍທີ່ຍັງແກ້ໄຂບໍ່ທັນໄດ້, ບັນດາເປົ້າໝາຍທີ່ຍັງຈັດຕັ້ງແກ້ໄຂບໍ່ທັນສຳເລັດ ເປັນຕົ້ນ: ໜຶ່ງ, ການຫັກລົບມູນຄ່າໂຄງການທີ່ບໍ່ຖືກຕ້ອງຕາມລະບຽບການຕ່າງໆ. ສອງ, ການປ່ອຍເງິນກູ້ຂອງລັດຖະບານຜ່ານສອງທະນາຄານ. ສາມ, ໂຄງການນອກແຜນທີ່ສະພາແຫ່ງຊາດເຫັນດີ ຮັບຮອງສະເໜີຄົ້ນຄວ້າພິຈາລະນາເຂົ້າແຜນ ແລະ ອື່ນໆ, ດັ່ງທີ່ໄດ້ລາຍງານມາຂ້າງເທິງນັ້ນ. ລາຍງານຫາລັດຖະບານເພື່ອຊີ້ນຳບັນດາກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ໃຫ້ແກ້ໄຂໃຫ້ຂາດໂຕ. ສຳລັບເກົ້າເປົ້າໝາຍທີ່ການແກ້ໄຂບໍ່ມີຄວາມຄືບໜ້າ ແລະ ແກ່ຍາວເວລາ: ໜຶ່ງ, ການແກ້ໄຂສີ່ກົມຂອງກະຊວງການເງິນ. ສອງ, ການຂາຍໄມ້ບໍ່ຜ່ານການປະມູນ ແລະ ຂາຍຫຼຸດລາຄາກາງຂອງກະຊວງອຸດສາຫະກຳ ແລະ ການຄ້າ ຈຳນວນເກົ້າພາກສ່ວນ. ສາມ, ໜີ້ຕ້ອງຮັບປີ 2018 ຂອງແປດກະຊວງ. ສີ່, ໂຄງການທີ່ມີມູນຄ່າສູງກວ່າ 20%. ຫ້າ, ໂຄງການກໍ່ສ້າງທາງເຈັດເສັ້ນເທດສະບານເມືອງທ່າແຂກ. ຫົກ, ການເກັບກູ້ຄືນໜີ້ສິນນຳບໍລິສັດຈຳນວນໜຶ່ງ ທີ່ພາກລັດເອງກໍເປັນໜີ້ກັບບັນດາບໍລິສັດດັ່ງກ່າວ. ປັບປຸງແບບແຜນວິທີເຮັດວຽກໃຫ້ດີຂຶ້ນອີກ, ໂດຍນຳໃຊ້ເຕັກໂນໂລຊີ, ອຸປະກອນເຄື່ອງມືທີ່ທັນສະໄໝ ເຂົ້າຊ່ວຍໃນວຽກງານກວດກາຫຼາຍຂຶ້ນ.